ສຸດຍອດຫຼາຍ ອາຈານຄົນດັງ ຕອກຢ້ຳຄວາມມີມົນສະເໜ່ ຄວາມເປັນຄົນມີຂອງ ມີຄວາມສາມາດຂອງອາອາຍ ບອກວ່າເປັນເພັດເມັດງາມ ເພັດເມັດງາມມາຢູ່ກັບຄົນທີ່ເຈຍລະໄນເພັດ ເຮັດໃຫ້ນ້ອງອາອາຍໂດ່ງດັງຄັບຟ້າເມືອງໄທໃນອະນາຄົດແນ່ນອນ ວ່າຊັ້ນເດ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານກັນແລ້ວກັນ. ເຮົາຍັງມາຢູ່ກັບກະແສຂອງນ້ອງອາອາຍ ສະກຸນນະພອນ ລູກສາວຂອງພໍ່ນົກ ພົງສະກອນ ເໝືອນເກົ່າເໝືອນເດີມທ່ານຜູ້ຊົມ. ເພີ່ມເຕີມຄືມີອາຈານທ່ານໜຶ່ງເນາະ ເຊິ່ງເປັນອາຈານແຕ່ງກອກແຕ່ງກອນອີ່ຫຍັງຈັກຢ່າງນີ້ແຫຼະເນາະ ເພິ່ນໄດ້ອອກມາປຽບທຽບນ້ອງອາອາຍຄືເພັດເມັດງາມ ວ່າຊັ້ນເດ. ໂອ້ໂຫຍ ຢູ່ໃນວົງການນີ້ ຄົນທີ່ໄດ້ສາຍາວ່າເພັດເມັດງາມ ຄົນກ່ອນໜ້ານີ້ຄືອຸ້ງອິງ ເພັດບ້ານແພງ ເຂົາກະຕັ້ງສາຍາວ່າເປັນເພັດເມັດງາມ. ຫຼັງຈາກນັ້ນກະບໍ່ຄ່ອຍເຫັນວົງໃດເນາະ ບໍ່ຄ່ອຍເຫັນວົງໃດທີ່ຈະເອີ້ນ ແລະ ປຽບທຽບສິນລະປິນຢູ່ໃນວົງວ່າເປັນເພັດເມັດງາມ ເພາະຄົນທີ່ຈະຖືກເອີ່ຍວ່າເປັນເພັດເມັດງາມນີ້ນະ ມັນຕ້ອງເປັນຄົນທີ່ສ້າງຄວາມປະທັບໃຈ, ສ້າງຄວາມເປັນກະແສ, ສ້າງຄວາມມະຫັດສະຈັນໃຫ້ກັບວົງນັ້ນໆ, ໃຫ້ກັບທ່ານຜູ້ຊົມ. ແລ້ວນັບຕັ້ງແຕ່ 2 ປີຫຼັງທີ່ເຂົາເຈົ້າຍົກອຸ້ງອິງເປັນເພັດເມັດງາມ ມາປີນີ້ ອາອາຍກະມີຄົນມາເວົ້າວ່າເປັນເພັດເມັດງາມອີ່ຫຼີ. ອາຈານທ່ານນີ້ກະຄືອາຈານຄົນດຽວກັນເນາະ ທີ່ຊື່ນຊົມບອສນົກ ພົງສະກອນ ແລ້ວກະແນະນຳເນາະ ວ່າສິນລະປິນຜູ້ນີ້ຄວນຈະປັບປຸງ, ສິນລະປິນຜູ້ນັ້ນຄວນຈະສົ່ງເສີມ. ບອສນົກກະນ້ອມຮັບຄຳຕຳໜິຕິຊົມນັ້ນໄປ ທ່ານຜູ້ຊົມເນາະ. ແລ້ວ 5 ຊົ່ວໂມງທີ່ຜ່ານມາ ເພິ່ນກະມາໂພສເຄື່ອນໄຫວກ່ຽວກັບອາອາຍ ສະກຸນນະພອນ ວ່າ ຄົນເຮົາເກີດມາພ້ອມພອນສະຫວັນທີ່ແຕກຕ່າງກັນ. ນ້ອງອາອາຍມີພອນສະຫວັນດ້ານການຮ້ອງ, ການລຳ, ທຳເພງ, ມີສຽງເປັນເນື້ອນາບຸນດ້ວຍ, ຈຶ່ງມາເດີນເສັ້ນທາງສິນລະປິນໄດ້ງ່າຍຂຶ້ນ. ຖືວ່າບອສນົກ ພົງສະກອນ ແສນປາກດີ ໄດ້ເພັດເມັດງາມມາເປັນລູກ. ເພັດຢູ່ໃນອຸ້ງມື ອຸ້ມກອດຂອງຊ່າງທຳເພັດ. ໂທ້ ບອສນົກນີ້ເປັນຊ່າງທຳເພັດ, ອາອາຍຄືເພັດເມັດງາມ ວ່າຊັ້ນເດເນາະ ຂອງຊ່າງທຳເພັດທີ່ມີຄຸນນະພາບ ຍ່ອມສ່ອງປະກາຍແຜວພາວ. ຜົມຍອມຮັບເດັກຄົນນີ້ ນ້ອງອາອາຍ ສະກຸນນະພອນ ໝໍລຳສຽງວິຫົກ. ໂອ້ໂຫຍ ອອກມາປະກາດຊັດ ຍອມຮັບວ່ານ້ອງອາອາຍນີ້ເກັ່ງລະດັບອາຈານເດ້. ຄົນທົ່ວໄປກໍເອີ້ນລາວວ່າເປັນອາຈານ. ລະດັບອາຈານເອີ່ຍປາກຍອມຮັບ, ນັ້ນໝາຍຄວາມວ່າອາອາຍ ສະກຸນນະພອນ ເປັນເພັດເມັດງາມ, ອະນາຄົດສຽງວິຫົກຈະສົດໃສ. ຖ້ານ້ອງອາອາຍຍັງຢູ່ວົງນີ້, ຂ້ອຍເຊື່ອວ່າອີກ 20-30 ປີ ອາອາຍກໍຍັງຄົງຢູ່ວົງນີ້. ເພາະວ່າຫຍັງ? 20-30 ປີ ອາອາຍຈະກາຍເປັນທີມງານຜູ້ບໍລິຫານ, ຈະກາຍເປັນຫົວໜ້າວົງ, ຈະນຳພາວົງສຽງວິຫົກໄປ ແລະກໍຈະສ້າງລຸ້ນສືບທອດຜູ້ໃໝ່ໆຂຶ້ນມາ. ເພາະບອສນົກ ບອສນຸ ໝາຍໝັ້ນປັ້ນມືເອົາໄວ້ແລ້ວວ່າ ນີ້ຄືບອສຄົນຕໍ່ໄປໃນຊີຊັນຕໍ່ໄປ. ຖ້າບອສນຸ ບອສນົກເມື່ອຍ ເຖົ້າແກ່ຊະລາໄປ, ຄົນທີ່ຈະມາຄຸມບັງຫຽນກໍຄືອາອາຍ ສະກຸນນະພອນ ແລະ ຄົນທີ່ຈະມາຊ່ວຍກະໜ້າຈະເປັນນ້ອງມິລິນ, ນ້ອງມິລິນ ລູກຂອງອາມາຍ ອາເທບ ທ່ານຜູ້ຊົມ FC ແຟນຄລັບ. ຫຼັງຈາກເນາະ ອາຈານໂພສໂຕນີ້ເຂົ້າໄປ FC ແຟນຄລັບຂອງອາອາຍ ໂລ້ກັນເຂົ້າມາສະແດງຄວາມຄິດຄວາມເຫັນ ແລະ ພາກັນແຊໄປລະເນລະນາດ. ໂອ້ໂຫ ທ່ານຜູ້ຊົມເອີຍ ຖືວ່າສຸດຍອດເນາະ. ເລື່ອງລາວມະຫັດສະຈັນຂອງອາອາຍຍັງບໍ່ຈົບພຽງສ່ຳນີ້. ມື້ວານນີ້ ມື້ກ່ອນ ອາອາຍກະອຸ້ມ FC ໂຕນ້ອຍ ເດັກນ້ອຍອາຍຸປະມານປີດຽວ ແຕ່ສຳຜັດວ່າຮູ້ຈັກອາອາຍ ເອົາມາໄລໄປໃຫ້ອາອາຍ ອາອາຍກະອຸ້ມໄປ ທັງພໍ່ນົກ ທັງອາອາຍຍາດກັນອຸ້ມ. ມາມື້ວານນີ້ອີກ ມີ FC ໂຕນ້ອຍອີກເນາະ ເປັນຜູ້ຊາຍອາຍຸລາວໆປະມານ 2-3 ປີ. ໂອ້ໂຫ ມາກັບພໍ່ກັບແມ່ ກະຍົກຂຶ້ນມາເທິງເວທີ ອຸ້ມຂຶ້ນມາ ແລ້ວກະມາອ້ອມມາກອດ. ທ່ານຜູ້ຊົມເອີຍ FC ແຟນຄລັບ ສຸດຍອດອີ່ຫຼີ. ນີ້ນະທຸກຄົນ ນີ້ນະ ນີ້ນະທຸກຄົນ. ອັນນ່າ ມື້ກ່ອນຫັ້ນຍັງເປັນເດັກນ້ອຍເດ້ ອາຍຸປະມານ 1 ປີນີ້ແຫຼະ. ແຕ່ອັນນີ້ອຸ້ມບໍ່ໄດ້ແລ້ວ ອັນນີ້ສ່ຳກັບເອື້ອຍອາອາຍແລ້ວເດ້ນີ້ເນາະ. ເບິ່ງແໝຊຸມເຈົ້າ ຄວາມໜ້າຮັກ ຄວາມເປັນ FC ຂອງນ້ອງອາອາຍສຽງວິຫົກ ສະກຸນນະພອນ ວ່າຊັ້ນເດ. ລູກພໍ່ນົກ ພົງສະກອນ ຄວາມດັງຄວາມປັງນະຄະ ໜ້າຮັກມາກຄ່ະ ວ່າຊັ້ນເດ. ພາບນິ່ງສ້າງເນື້ອຫາ ວ່າຊັ້ນເດ. ປາດ ທຸກຄົນ ພິລຶກ ຜູ້ໃດກໍຢາກປີນຂຶ້ນເວທີໄປຖ່າຍຮູບກັບອາອາຍ ເບິ່ງແໝຊຸມເຈົ້າ ເບິ່ງ ເບິ່ງ ຮູ້ນະ. ໂອ້ໂຫຍ ເຫຼືອເຊື່ອ ອັນນີ້ແຫຼະຄືເພັດເມັດງາມ ເພັດອາຍຸ 13 ປີ ສະແດງໄດ້ດີຕະຫຼອດຕັ້ງແຕ່ເຂົ້າຢູ່ວົງການ 2 ປີ ຊິເຂົ້າ 3 ປີມານີ້ ຈົນເຮັດໃຫ້ຜູ້ຫຼັກຜູ້ໃຫຍ່ ຄູບາອາຈານ ບະລົມມະຄູ ທາງດ້ານພອກ ທາງດ້ານເພງ ທາງດ້ານກອນຫຼອກກອນລຳ ຍອມຮັບ ເວົ້າຈາກປາກວ່າອາອາຍຄືເພັດເມັດງາມ. ເພັດເມັດງາມ ຖ້າມາຢູ່ເນາະ ບໍ່ໄດ້ມາຢູ່ກັບໂຮງງານເຈຍລະໄນເພັດ ມັນກໍຍັງຢູ່ໃນໂຄນໃນຕົມ ມັນກໍບໍ່ສາມາດເຫຼື້ອມແວວວາວ. ຕ້ອງຊື່ນຊົມບອດນົກ ພົງສະກອນ ເປັນຜູ້ເຈຍລະໄນເພັດ ເປັນໂຮງງານເຈຍລະໄນເພັດ ໄປເຈຍຖືກເພັດເມັດງາມ ເຊິ່ງເປັນນ້ອງອາອາຍ ກັບກາຍມາເປັນໂຕຊູວົງໃນໄວ 13 ປີ. ທ່ານຜູ້ຊົມ FC ແຟນຄລັບ ກໍຂໍຝາກຝັງຄລິບນີ້ເອົາໄວ້ໃນອ້ອມອົກອ້ອມໃຈ FC ຂອງອາອາຍອີກຄລິບໜຶ່ງກໍແລ້ວກັນ ໂດຍສະເພາະ FC ຂອງສຽງວິຫົກ. ຜູ້ໃດເຫັນອາຈານທ່ານນີ້ອອກມາໂພສ ແລະ ມີຄວາມຮູ້ສຶກດີອົກດີໃຈຄືແນວໃດ ມີຄວາມຄິດຄວາມເຫັນຄືແນວໃດ ໃຫ້ສົ່ງຂ່າວມາໃຕ້ຄອມເມັນ ແລກປ່ຽນບົດຮຽນກັນ. ທີ່ສຳຄັນ ຝາກກົດໄລ້ ກົດແຊ ກົດຕິດຕາມ ຢ່າກົດຂ້າມໂຄສະນາຊ່ອງນີ້ເອົາໄວ້ ເພື່ອເປັນກຳລັງໃຈໃຫ້ກັບເຈວໍລາວ ແລະ ກະເປັນກຳລັງໃຈໃຫ້ອາອາຍ ສະກຸນນະພອນ ລູກສາວຂອງພໍ່ນົກ ພົງສະກອນ. ສຳລັບຄລິບນີ້ລາທ່ານຜູ້ຊົມໄປພຽງສ່ຳນີ້. ສະບາຍດີ.